ສຳລັບກ່ອງເຈົ້າບັນຫາເນາະ ທີ່ວ່າມັນເກີດກະແສຢູ່ທາງຝັ່ງໄທເນາະ ລົດເນຕ້າເນາະ ທີ່ມັນມີບັນຫາຫັ້ນນະ ແມ່ນກ່ອງໂຕນີ້ນີ້ເນາະ. ແຕ່ອັນນີ້ບໍ່ແມ່ນລົດເນຕ້າເດີເນາະ ແຕ່ວ່າຊີ້ໃຫ້ເບິ່ງວ່າຈະເປັນກ່ອງປະມານໃດ. ແມ່ນໂຕນີ້ນີ້ເນາະ ໂຕນີ້ນີ້ລະແມ່ນຈະໃຊ້ເພື່ອສາກໄຟເຮືອນເນາະ ແຕ່ໂຕລະບົບຂອງລົດຄັນນີ້ເນາະ ແມ່ນມີສູນໜຶ່ງນີ້ເນາະ ໝາຍຄວາມວ່າຫຍັງ? ມັນມີລະບົບລະບາຍຄວາມຮ້ອນປະມານນີ້ ແບບນີ້ນີ້ເນາະ. ລະບົບລະບາຍຄວາມຮ້ອນນີ້ເຂົ້າມາ ລະບາຍຄວາມຮ້ອນດ້ວຍນ້ຳເຂົ້າມານີ້ ຫຼັງຈາກນັ້ນກໍລະບາຍຄວາມຮ້ອນຂອງມໍເຕີເລີຍ ເພາະຢູ່ນີ້ມັນມີມໍເຕີຢູ່ເນາະ. ສະນັ້ນ ໂຕກ່ອງເຈົ້າບັນຫາໂຕນີ້ເນາະ ຖ້າວ່າຢູ່ຝັ່ງໄທນີ້ປັບ ບາງຄົນກໍຄືເມຍເຂົາຮູ້ວ່າ ເວລາເຂົາສາກໄຟເຮືອນນະປັບ ມັນຮ້ອນ ເຂົາເອົາພັດລົມມາເປົ່າໃຫ້ຕື່ມອີກ ໝາຍຄວາມວ່າຫຍັງ? ກະວົນກະວາຍ. ແຕ່ຄັນນີ້ບໍ່ມີບັນຫາຫຍັງເນາະ. ໂຕນີ້ຮັບໄດ້ຢູ່ທີ່ປະມານ 6.6 ກິໂລວັດເນາະ ສາກໄຟເຮືອນເຂົ້າໄດ້ເນາະ ກະຈາຍດຶງໄຟມາຈາກແບັດເຕີຣີ ແລ້ວເອົາໄປສາກກັບແບັດເຕີຣີນ້ອຍໆນີ້ເນາະ. ນີ້ ອັນນີ້ແມ່ນແບັດເຕີຣີນ້ອຍໆເນາະ 12 ໂວນ. ໂຕນີ້ແມ່ນໃຊ້ເພື່ອເປີດທຳງານລະບົບເນາະ ແມ່ນແບັດ 12 ໂວນ ແບັດຕະກົ່ວ ແຕ່ຖ້າຢາກໃຊ້ເປັນແບັດອື່ນກໍສາມາດໃຊ້ໄດ້ຄືກັນ. ແລ້ວໂຕໄອ້ຂອງເນຕ້າມັນກໍຈະມີໂຕນີ້ນີ້ບັນຫາເກີດຂຶ້ນ ແລ້ວໂຕນີ້ແບັດອ່ອນເນາະ ແບັດອ່ອນກໍເຮັດໃຫ້ໝໍນີ້ຕາຍຄືກັນ. ອັນນັ້ນມັນຂຶ້ນນຳການອອກແບບຂອງລົດແຕ່ລະຄັນບໍ່ຄືກັນເນາະ. ແຕ່ປັດຈຸບັນນີ້ກໍຄືຫຍັງ ອັນນີ້ເຕືອນເນາະ ເພາະວ່າຢູ່ລາວເຮົາເພິ່ນມັກແຮງເນຕ້າ. ສະນັ້ນກໍຄືມີຫຍັງ ຊຸມຊົນເພິ່ນແຊຂໍ້ມູນໃຫ້ທຸກຄົນໄດ້ຮູ້ວ່າຈະແກ້ບັນຫາຈັ່ງໃດເນາະ. ຄືໂຕນີ້ການປ້ອງກັນກໍຄືມີຫຍັງ ໂຕສາກເນາະ ກໍຄືຫຍັງ ບໍ່ໃຫ້ໃຊ້ໂຕທີ່ເປັນ 30 ແອມເນາະ ໃຫ້ຢູ່ປະມານ 15 ແອມກໍໄດ້ລະ ຫຼືຕ່ຳກວ່ານັ້ນເນາະ ເພາະວ່າມັນຈະບໍ່ຮ້ອນຫຼາຍ. ໂຕທີສອງມາໃຫ້ມັນກວດເຊັກໂຕນີ້ເດເນາະ ມາປັດຂໍ້ມູນນຳກັນເນາະ ບໍ່ຕ້ອງລຳບາກ ແລະ ແກ້ໄຂ.